ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ້. ສະບາຍດີກັນຕອນແລງທຸກຄົນ. ນະຕອນທີ່ນ້ອງລີເອງຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 5 ໂມງແລງເນາະ. ແລະພີ່ໆ FC ທາງບ້ານຮັບຊົມຄລິບວິດີໂອນີ້ກັນຕອນຈັກໂມງ ຄອມເມັນບອກນ້ອງລີແດ່ເດີ້ທຸກຄົນ. ສຳລັບຄລິບວິດີໂອນີ້ເນາະ ຊິມາອັບເດດລາຄາທຸລຽນຢູ່ລາວໃຫ້ຟັງທຸກຄົນ ແລ້ວພີ່ໆ FC ທາງບ້ານມາຕັດສິນໃຫ້ນ້ອງລີຟັງແດ່ເນາະ ວ່າລາຄານີ້ມັນຖືກຫຼືມັນແພງເນາະທຸກຄົນເນາະ. ສຳລັບໂດຍສ່ວນຕົວແລ້ວເນາະ ເຫັນຢູ່ຕາມທ້ອງຕະຫຼາດທົ່ວໄປ ກະຮູ້ສຶກວ່າຄືທຸກປີເນາະທຸກຄົນເນາະ ບໍ່ໄດ້ແພງຈົນກະໂດດກວ່າແຕ່ລະປີ ແລ້ວກະບໍ່ໄດ້ຖືກຈົນຖືກເກີນກວ່າແຕ່ລະປີເນາະ ກະຖືວ່າສ່ຳກັນເນາະທຸກຄົນ ສ່ຳໆກັນເນາະ. ຊຶ່ງມື້ນີ້ເນາະ ນ້ອງລີເອງໄດ້ມີໂອກາດໄປຊື້ທຸລຽນເນາະ ແລ້ວກະຊື້ມາລຽບຮ້ອຍແລ້ວເນາະທຸກຄົນ. ເນື່ອງຈາກວ່າອ້າຍຂອງນ້ອງລີເນາະ ເພິ່ນຢາກໃຫ້ຊື້ ແລ້ວກະຝາກໄປໃຫ້ແມ່ຢູ່ທາງບ້ານເນາະ ຢູ່ທາງລ່ອງຊານກິນເນາະ. ເນື່ອງຈາກວ່າຢູ່ພຸ້ນນະ ບໍ່ແນ່ໃຈວ່າມີຂາຍບໍ່ ມີ ແຕ່ລູກມັນເລັກຫັ້ນນະເນາະທຸກຄົນ. ລະອ້າຍກໍເລີຍວ່າບອກໃຫ້ນ້ອງລີເອງຊື້ ແລ້ວກະຝາກລົດໄປໃຫ້ແມ່ເນາະທຸກຄົນເນາະ ແລ້ວກໍເລີຍມາອັບເດດໃຫ້ຟັງເນາະທຸກຄົນ. ຊຶ່ງຕອນນີ້ກໍຊື້ມາແລ້ວເນາະ ນ້ອງລີເອງກໍຖາມເພິ່ນແລ້ວເດີ້ເນາະວ່າ ເອົາມາແຕ່ໃສເນາະ ເພິ່ນກໍບໍ່ໄດ້ບອກພິກັດຊັດເຈນທຸກຄົນ ພຽງແຕ່ບອກວ່າເອົາມາແຕ່ໄທເນາະ ນຳເຂົ້າຈາກໄທ ແລ້ວກະຄັດສັນມາຢ່າງດີວ່າຊັ້ນ. ນ້ອງລີເອງກໍບໍ່ຮູ້ດອກເດີ້ເນາະວ່າທຸລຽນດີບໍ່ດີ ມັນເປັນແນວໃດເນາະ ຮູ້ແຕ່ວ່າກິນແລ້ວກະກິນໄປເລີຍເນາະ ຂໍແຕ່ເນື້ອມັນບໍ່ເລະເນາະ. ນີ້ ສຳລັບລູກນີ້ທຸກຄົນ ລູກນີ້ນະ ຖືກຢູ່ 800 ບາດນີ້ແຫຼະ ຖ້າຄິດເປັນເງິນໄທເນາະ. ນ້ອງລີເອງສັ່ງເພິ່ນວ່າມື້ອື່ນເນາະ ເຮົາຊິເອົາໄປໄກ ມື້ອື່ນຕອນສວຍເຮົາຈຶ່ງຊິປອກກິນ ອ້າຍເລືອກໃຫ້ແດ່ວ່າຊັ້ນ. ເພິ່ນກໍເລີຍວ່າເລືອກເອົາໜ່ວຍນີ້ມາໃຫ້ເນາະ ແຕ່ວ່າຫົວມັນນະຢາກເຫຼືອງແລ້ວ ກົ້ນມັນກະນິ້ມແບບນີ້ແລ້ວເດີ້ທຸກຄົນ. ສຳລັບຜູ້ໃດເປັນຊຽນທຸລຽນກະມາຄອມເມັນບອກໄດ້ເນາະວ່າມັນສຸກເກີນໄປລະບໍ່ເນາະ. ມີ ແຕ່ວ່າບໍ່ມີກິ່ນເດີ້. ປາດ ໜ່ວຍໜຶ່ງ 4 ໂລ ໜ່ວຍ 4 ກິໂລເດີ້ນີ້ນະທຸກຄົນ ຖືກຢູ່ 800 ກວ່າບາດໜ້ອຍໆເນາະ ຖືວ່າແພງຢູ່ເນາະ. ແລ້ວກະຊິຝາກໄປໃຫ້ແມ່ທາງບ້ານນະ ສອງໜ່ວຍເນາະ ນີ້ ສອງໜ່ວຍ. ປາດ ອາກາດຮ້ອນຂະໜາດ ຄິດວ່າໜ່ວຍນີ້ນະ ເອົາໄປຮອດກະຄືຊິຍັງບໍ່ສຸກງ່າຍ ເບິ່ງຈາກຊົງແລ້ວນີ້ ເບິ່ງນີ້ ແມ່ ຍັງດິບໆຢູ່ເລີຍເນາະ. ຊິໃຫ້ແມ່ປອກໜ່ວຍໃຫຍ່ຫັ້ນກິນກ່ອນເນາະ. ນ້ອງລີເອງບໍ່ໄດ້ຄິດໄລ່ແບບເປັນເງິນບາດເປະໆເດີ້ທຸກຄົນ ແຕ່ວ່າເປັນເງິນກີບນະ ສາມລູກນີ້ນະ ຖືກຢູ່ 750,000 ກີບເນາະທຸກຄົນເນາະ. ຖ້າເປັນເງິນບາດຕີຄ່າວໆກະຊິປະມານ 1,100 ກວ່າບາດໜ້ອຍໆເນາະທຸກຄົນ ໄດ້ສາມລູກ. ພີ່ໆ FC ຄິດວ່າແນວໃດເນາະ? ພີ່ໆ FC ຄິດວ່າຖືກຫຼືແພງ? ຄອມເມັນມາໃຫ້ຟັງແດ່ເນາະ. ແລ້ວກະອັບເດດອາການວ່າຊັ້ນ ອັບເດດລາຄາທຸລຽນຢູ່ພຸ້ນໃຫ້ຟັງແດ່ເດີ້ເນາະວ່າເປັນແນວໃດ. ນີ້ ອັນນີ້ສອງລູກນີ້ຊິຝາກກັບບ້ານເນາະ ແລ້ວກະລູກນີ້ຊິກິນຢູ່ນີ້ເນາະ. ນີ້ ໃຫ້ອ້າຍເພິ່ນແຫກມາໃຫ້ລະນີ້ ແຕ່ວ່າເນື້ອມັນຢາກອອກສີຂາວໆ ເນື້ອມັນຢາກອອກສີຂາວໆເດີ້ເນາະ. ແລ້ວກະສັ່ງອ້າຍເພິ່ນວ່າເອົາກອບນອກນຸ້ມໃນວ່າຊັ້ນ. ນີ້ ຢາກອອກເລະ ກະບໍ່ເຖິງຂັ້ນເລະດອກເນາະ ແຕ່ກະຢາກອອກແບບວ່າ ນິ້ມໆໜ້ອຍໜຶ່ງເນາະ. ນີ້ ແລ້ວກະນີ້ ມາເບິ່ງວ່າຊິໄດ້ຈັກພູ ທຸກຄົນຮູ້ບໍ່ ທຸລຽນນີ້ນະ ມັນເປັນອັນໝາກໄມ້ທີ່ປອກຍາກທີ່ສຸດເນາະ ແລ້ວກະເປັນໝາກໄມ້ທີ່ຄົນຢາກປອກທີ່ສຸດ. ນ້ອງລີເອງນີ້ແຫຼະເນາະ ບໍ່ແມ່ນຄົນອື່ນດອກ. ເປັນໝາກໄມ້ທີ່ປອກຍາກທີ່ສຸດເທົ່າທີ່ເຄີຍປອກມາ ແຕ່ກະເປັນໝາກໄມ້ທີ່ຢາກປອກທີ່ສຸດເນາະ. ຈຶບ ຈຶບ ອຶບ ອຶບ. ອ້າຍເພິ່ນວ່າເອົາມາແຕ່ໄທວ່າຊັ້ນເນາະ. ປາດ ຄົນຮຸມຊື້ຂະໜາດເລີຍ. ແຕ່ວ່າຮູ້ສຶກວ່າບ່ອນນີ້ນະ ອ້າຍເພິ່ນຂາຍແພງຢູ່ເນາະ. ຕາມທ້ອງຕະຫຼາດທົ່ວໄປຊິຖືກກວ່າຮ້ານອ້າຍເພິ່ນ 10-20 ພັນກີບນີ້ແຫຼະ. ແຕ່ວ່າຮ້ານອື່ນນະ ລູກມັນນ້ອຍກວ່ານີ້ອີກ. ໜ່ວຍນີ້ນະ ໜ່ວຍນີ້ນະ ວ່າລູກນ້ອຍແລ້ວໄດ໋ນີ້ ວ່ານ້ອຍແລ້ວໄດ໋ນີ້. ຮ້ານອື່ນນ້ອຍກວ່ານີ້ອີກ ແບບຈະປອດຈະແປດຫັ້ນນະ. ແຕ່ວ່າອ້າຍບອກວ່າຢາກໄດ້ໜ່ວຍໃຫຍ່ໆ ວ່າຊັ້ນ ກໍເລີຍວ່າໄປຊື້ຮ້ານອ້າຍເພິ່ນເນາະ. ລື່ນກັນກະ 10 ບາດ 20 ບາດ. ນີ້ ບໍ່ກອບນອກນຸ້ມໃນນະ ເບິ່ງຊົງນີ້ບໍ່ກອບນອກນຸ້ມໃນເນາະ ຢາກອອກເລະໆເວີຍ. ແລ້ວລະທຸກຄົນ ອັນນີ້ເປັນເທື່ອທີສອງຂອງປີ ແລ້ວກະຄິດວ່າໜ້າຈະເປັນເທື່ອສຸດທ້າຍແລ້ວແຫຼະ ໜ້າຈະບໍ່ໄດ້ຊື້ກິນອີກແລ້ວເນາະ. ມັນກະກິນຫຼາຍ ມັນກະບໍ່ດີຕໍ່ສຸຂະພາບເນາະທຸກຄົນ ແລ້ວກະບໍ່ດີຕໍ່ສຸຂະພາບການເງິນນຳ ມັນແພງອີ່ຫຼີ. ສຳລັບສ່ວນຕົວຄິດວ່າມັນແພງ ແລ້ວກະກິນຫຼາຍແລ້ວໜ້າມັນບວມຫັ້ນນະທຸກຄົນ. ນ້ອງລ້ຽງກະເລີຍບໍ່ຄ່ອຍມັກປານໃດ ມັກກິນ ມັນແຊບ ແຕ່ວ່າກະຫັກຫ້າມໃຈເນາະ. ນີ້ເທື່ອທີສອງແລ້ວກະພໍລະ. ດຽວຊິຊິມ ດຽວຊິຊິມໃຫ້ເບິ່ງທຸກຄົນ. ນີ້ ກ່ອນຊິກິນ ລົດຈັກມໍເຕີໄຊຢູ່ລາວທຸກຄົນ. ນ້ອງລີເອງຫາກະມາຮອດຫ້ອງເນາະ ຮອດຫ້ອງປຶບ ແລ້ວກະຕ້ອງໄດ້ເອົາລົດຂຶ້ນປັບໂລດເນາະ ຈອດໄວ້ນອກກະຈອດໄດ້ຢູ່ເນາະ. ຢູ່ແຖວນີ້ ຕາມຜູ້ທີ່ເພິ່ນເຄີຍຢູ່ມາດົນເນາະ ເພິ່ນກະບອກວ່າຍັງບໍ່ເຄີຍມີປະຫວັດອີ່ຫຍັງເສຍເນາະ. ແຕ່ນ້ອງລີເອງກະບໍ່ໄດ້ໄປໃສ ແລ້ວກະເອົາຂຶ້ນໄວ້ເລີຍເນາະ. ລົດແນວນີ້ບໍ່ຄ່ອຍເສຍໄປປານໃດ ແຕ່ຖ້າເປັນລົດເວບໄທຫັ້ນນະ ໂອ້ ຈອດໄປຊື້ຂອງໜ້ອຍດຽວນະ ກະຕ້ອງໄດ້ລັອກແທ້ລັອກວ່າເລີຍແຫຼະເນາະ. ມາເດີ ກິນທຸລຽນ. ດຽວຊິເອົາແກ່ນມັນໃຫ້ເບິ່ງທຸກຄົນ. ແບບນີ້ເອີ້ນວ່າທຸລຽນອ່ອນບໍ່? ສຳລັບ ມັນເປັນທຸລຽນອ່ອນອີ່ຫຼີ. ແບບນີ້ນະ ແກ່ນມັນບໍ່ໄດ້ດຳນະທຸກຄົນ. ແບບນີ້ເອີ້ນວ່າທຸລຽນອ່ອນບໍ່? ອ່ອນກະບໍ່ເປັນຫຍັງເດີ ອ່ອນກະໃຫ້ອະໄພ ເພາະວ່າມັນແຊບ. ຂະໜາດອ່ອນເດີນີ້ ຂະໜາດອ່ອນຍັງແຊບນະ. ສຸດຍອດ ທຸລຽນ ລາຊາແຫ່ງຜົນລະໄມ້ວ່າຊັ້ນ. ບໍ່ຖຽງອີ່ຫຼີວ່າແມ່ນແທ້ ລາຊາແຫ່ງຜົນລະໄມ້ຄືເພິ່ນເວົ້າແທ້ເນາະ. ລິດຂອງທຸລຽນ ຂະໜາດແມ່ນະ ຢູ່ລ່ອງຊານພຸ້ນນະ ຍັງຢາກເນາະ ຕ້ອງໄດ້ຝາກໄປໃຫ້ກິນ. ແຕ່ມັນກະບໍ່ເຖິງທີ່ສຸດເທົ່າທີ່ເຄີຍກິນມາເນາະ ກິນພໍຢາຢາກ. ມັນບໍ່ກອບ ມັນບໍ່ກອບລະ. ສາມລູກຖືກ 1000 ກວ່າບາດໜ້ອຍໆ. ທຸກຄົນຄິດວ່າແພງຫຼືຖືກ? ອັນນີ້ນະ ໂຕລູກນ້ອຍນີ້ນະ ມັນລາຄາຖືກເດີເນາະ ດຽວບໍ່ຕິເດ້. ໂຕລາຄາແພງແມ່ນລູກໃຫຍ່ໆທີ່ສຸດເທົ່າທີ່ນ້ອງລີເອງ ໂຕທີ່ນ້ອງລີເອງໂຊໃຫ້ເບິ່ງມື້ກີ້ນີ້. ແຊບ ແຊບອີ່ຫຼີ. ຢາກເປັນເຈົ້າຂອງສວນທຸລຽນເລີຍ. ຢາກເປັນເຈົ້າຂອງສວນທຸລຽນເລີຍທຸກຄົນ. ນີ້ ພູນ້ອຍໆໜຶ່ງນະ ພູຈິ້ວເນາະ. ດ້ວຍຄວາມທີ່ເຮົາກໍບໍ່ຮູ້ເລືອກແດ່ນະ ອ້າຍເພິ່ນເອົາໂຕໃດໃຫ້ກໍເອົາ. ລູກໜຶ່ງຊິກິນເບິດຜູ້ດຽວລະ ແຕ່ກໍຄິດວ່າໜ້າຈະບໍ່ກິນເບິດດອກ. ຖ້າໃຫ້ກິນເບິດກໍກິນເບິດແທ້ ແຕ່ຢ້ານນອນບໍ່ໄດ້ຫັ້ນນະ ເພາະວ່າກິນຫຼາຍແລ້ວມັນອອກຮ້ອນນະທຸກຄົນ. ບໍ່ຮູ້ວ່າໃຜເປັນບໍ່ ແຕ່ສຳລັບສ່ວນຕົວແລ້ວ ກິນຫຼາຍແລ້ວອອກຮ້ອນນະ ນອນບໍ່ໄດ້. ແລ້ວກໍໜ້າຕານີ້ຄືບວມ. ປີນີ້ທຸກຄົນກິນໄປຈັກເທື່ອແລ້ວເນາະ? ຄອມເມັນບອກແດ່ເດີ. ເຈີກັນອີກເທື່ອໜຶ່ງຕອນ 2 ທຸ່ມທຸກຄົນ ມາກິນເຂົ້າແລງນຳກັນເນາະ. ຊຶ່ງປົກກະຕິນ້ອງລີເອງບໍ່ຄ່ອຍໄດ້ກິນຫັ້ນນະ ຢູ່ຄົນດຽວເນາະ ກິນນັ້ນກິນນີ້ໄປແລ້ວກະແລ້ວຊີ້ນະ ກະເລີຍວ່າບໍ່ຄ່ອຍໄດ້ຖ່າຍຄລິບໃຫ້ເບິ່ງປານໃດເນາະ. ມື້ນີ້ ໂອເຄ ຊິກິນເຂົ້າແລງເນາະທຸກຄົນ ກິນເຂົ້າແລງຢູ່ຫ້ອງ ກະເລີຍວ່າຊິມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງຊະເນາະ. ທຸລຽນທຸກຄົນ ອີ່ມແທ້ອີ່ມວ່າເນາະ ໜ່ວຍໜຶ່ງນະ ທີ່ນ້ອງລີເອງໂຊໃຫ້ເບິ່ງຫັ້ນນະ ກິນຄົນດຽວເນາະ ເຫຼືອແຕ່ພູດຽວ ຄໍລໍສ່ຳນີ້ເລີຍເນາະ. ກະເລີຍວ່າໂຕນີ້ນະ ຊິເອົາເຂົ້າຕູ້ເຢັນໄວ້ເນາະທຸກຄົນ ເອົາເຂົ້າຕູ້ເຢັນໄວ້ກິນມື້ອື່ນພຸ້ນລະເນາະ ເອົາໄວ້ກິນມື້ອື່ນຊະ ເພາະວ່າມື້ນີ້ກະກິນຫຼາຍແຮງລະ. ສາເຫດທີ່ນ້ອງລີເອງກິນຫຼາຍຫັ້ນນະທຸກຄົນ ເພາະວ່າບໍ່ຢາກໃຫ້ມັນເຫຼືອໄວ້ ເພາະວ່າກິ່ນມັນຊິຄຸ້ມຢູ່ຫ້ອງຊີ້ນະທຸກຄົນ ເພາະວ່າຫ້ອງຂອງນ້ອງລີມັນພັດເປັນຫ້ອງຊີ້ນະ ບໍ່ຢາກໃຫ້ມັນກິ່ນຕິດຢູ່ນີ້ຊີ້ນະເນາະ. ແຕ່ກະກິນຈັ່ງໃດກະບໍ່ໝົດ ກະເລີຍວ່າຊິເອົາໄວ້ຕູ້ເຢັນ. ນີ້ ນ້ອງລີຊື້ຕູ້ເຢັນແລ້ວເດີທຸກຄົນ ແຕ່ກ່ອນເນາະທີ່ຖ່າຍຄລິບໃຫ້ເບິ່ງນະ ບໍ່ມີຕູ້ເຢັນເນາະ. ແຕ່ຮູ້ສຶກວ່າຖ້າມັນບໍ່ມີຕູ້ເຢັນນະທຸກຄົນ ນ້ອງລີເອງຊື້ອີ່ຫຍັງມາເນາະ ເຖິງແມ່ນຊິຊື້ໜ້ອຍສ່ຳໃດ 5 ບາດ 10 ບາດ 20 ບາດ ແນວໃດກະກິນບໍ່ໝົດຊີ້ນະ ແລ້ວມັນຮູ້ສຶກເສຍດາຍເນາະ ກິນຕອນແລງ ກິນຕອນແລງບໍ່ໝົດຈັ່ງຊີ້ນະ ແລ້ວເຮົາຢາກເອົາໄວ້ກິນຕອນເຊົ້າຕໍ່ຈັ່ງຊີ້ນະ ມັນກະກິນບໍ່ໄດ້ເນາະ ເນື່ອງຈາກວ່າອາກາດຮ້ອນ ມັນບູດເນາະທຸກຄົນເນາະ ມັນເສຍ. ສົມມຸດຊື້ ຫຼືວ່າແຕ່ງກິນຕອນເຊົ້າຈັ່ງຊີ້ນະ ກິນຈັ່ງໃດກໍບໍ່ໝົດເນາະຄົນດຽວ ລະຊິປະໄວ້ມາກິນຕອນສວຍຈັ່ງຊີ້ນະ ມັນກະບູດ ມັນກະເສຍ ກໍເລີຍວ່າໄດ້ຊື້ຕູ້ເຢັນນ້ອຍແບບນີ້ມາທຸກຄົນ. ເຖິງແມ້ຊິບໍ່ໄດ້ມີອີ່ຫຍັງໃສ່ຫຼາຍ ກະຊື້ມາໄວ້ເນາະ. ຊຶ່ງນ້ອງລີເອງຊື້ລາຄາຖືກຢູ່ ເປັນເງິນກີບແມ່ນ 2 ລ້ານກີບເນາະ ເປັນເງິນບາດກະຊິປະມານ 4000 3000 ກວ່າໜ້ອຍໆ ໂອ້ 3000 ເກືອບ 4000 ພຸ້ນລະເນາະ. ເປັນຕູ້ເຢັນສອງຊັ້ນເດີທຸກຄົນ ໂຕນີ້ມັນລຸ້ນແບບແຍກຊັ້ນເລີຍເນາະ ລຸ້ນທີ່ແບບຊັ້ນແຂງກັບຊັ້ນອັນນັ້ນປົນກັນຫັ້ນນະ ມັນຖືກເນາະ ຊິຖືກຢູ່ປະມານ 2000 ນີ້ແຫຼະ. ແຕ່ນ້ອງລີເອງຄິດວ່າມັນຄາວນະ ຖ້າເປັນແບບນັ້ນນະ ມັນຄາວເນາະ ເອົາຊີ້ນໄວ້ເທິງ ເອົາເນື້ອໄວ້ເທິງ ແລ້ວກະຖ້າສົມມຸດເຮົາຊິເອົາຂອງຫວານໄວ້ຊີ້ນະ ດ້ວຍຄວາມທີ່ມັນນ້ອຍນະ ມັນຕ່າງຈາກໂຕໃຫຍ່ເດ້ເນາະ ຖ້າໂຕໃຫຍ່ ມັນລວມກັນ ມັນກະພໍໄຄຊີ້ນະ ແຕ່ອັນນີ້ມັນນ້ອຍ ຖ້າມັນຕິດກັນຂະໜາດນີ້ ຂອງຫວານ ຫຼື ຂອງກິນເອົາໄວ້ນີ້ ອູ້ ບໍ່ໄດ້ເນາະ ມັນກໍບໍ່ໄດ້ລື່ນກັນຫຼາຍ ສາເຫດຈຶ່ງຕັດສິນໃຈຊື້ໂຕນີ້ນະເນາະ ຊື້ໃຊ້ງານດົນຊີ້ນະ ນ້ອງລີກໍເລີຍເນັ້ນເອົາໂຕທີ່ມັນຖືກໃຈເນາະ ມັນເປັນຂອງທີ່ໄດ້ໃຊ້ດົນ. ເອົາໄວ້ຕູ້ເຢັນລະເດີ ທຸລຽນຊິ້ນນີ້. ປາດຕະມຸຕະມິຂະໜາດຕູ້ເຢັນກໍໄດ້. ສຳລັບຂອງກິນມື້ນີ້ເນາະ ກະຊື້ມາຕອນທີ່ໄປຊື້ທຸລຽນຫັ້ນລະເນາະທຸກຄົນ. ດ້ວຍຄວາມທີ່ຢູ່ຄົນດຽວຫັ້ນນະເນາະ ນ້ອງລີເອງ ຄັນວ່າຊິແຕ່ງກິນມັນກະ ມື້ເຂົ້າໂຮງຮຽນນ້ອງລີເອງຈຶ່ງແຕ່ງເນາະ ແຕ່ງຕອນແລງ ກິນຕອນເຊົ້າ ແຕ່ງຕອນເຊົ້າກະກຸ້ມຮອດຕອນແລງຊີ້ນະ. ຊື້ມາ ອັນນີ້ອັນລະ 5000 ກີບເນາະ ບໍ່ຮູ້ວ່າເພິ່ນເອີ້ນວ່າອີ່ຫຍັງ ອົ່ວດອກແຄເນາະ ພາສາໄທບໍ່ແນ່ໃຈວ່າເອີ້ນອີ່ຫຍັງນີ້ ຊິເປັນປະມານນີ້ນະ ຢູ່ບ້ານຂອງນ້ອງລີເອີ້ນອົ່ວດອກແຄເດີເນາະ. ທາງໃນທີ່ເພິ່ນເຮັດກະຊິມີເສັ້ນລ່ອນກັບໝູເນາະ ແລ້ວກະຊື້ເຂົ້າ 10,000 ກີບ ລວມສອງເມນູນີ້ກະ 20,000 ກີບ 20,000 ກີບກະຊິຖືກ 10 ກວ່າບາດ ແມ່ນຫວາ 20,000 ກີບກະຊິຖືກ 30 ກວ່າບາດພຸ້ນລະເນາະ. ແຕ່ວ່າເຂົ້ານີ້ກິນໄດ້ຫຼາຍມື້ ນ້ອງລີເອງບໍ່ມັກກິນເຂົ້າອັນນີ້ແນວນີ້ນະ ມັກກິນແຕ່ແບບໝີ່ ມັກກິນແຕ່ເສັ້ນອັນນັ້ນໄປ ກໍເລີຍວ່າຊື້ເຂົ້າມາເທື່ອໃດແລ້ວມັນມັກຊິກຸ້ມດົນ. ສົມມຸດຊື້ມາແບບນີ້ເນາະ ນີ້ນ້ອງເດງຊື້ມາແບບນີ້ 10,000 ກີບ ກິນໜ້ອຍໜຶ່ງ ແລ້ວກະເອົາໄວ້ຕູ້ເຢັນ ມື້ອື່ນ ແລ້ວກະອຸ່ນກິນນີ້ນາ. ຢູ່ທາງຝັ່ງລາວເຮົາມັກກິນເຂົ້າໜຽວ ແຕ່ວ່ານ້ອງເດງເອງມາຢູ່ຄົນດຽວເນາະ ກະຊິຫຸງເຂົ້າກິນ ເພາະວ່າມັນກຸ້ມດົນ. ຫຸງໄວ້ເທື່ອໜຶ່ງນະ ຫຸງໜ້ອຍສ່ຳໃດກະກຸ້ມສາມສີ່ຄາບພຸ້ນນະ ກະເລີຍຫຸງໄວ້ ແລ້ວກະແບ່ງມາກິນ ແລ້ວກະເອົາໄວ້ຕູ້ເຢັນ ຊິກິນແລ້ວກະເອົາໄປອຸ່ນຊີ້ນະທຸກຄົນ. ກະເລີຍວ່າເຂົ້າໜຽວນີ້ ຖ້າຢາກກິນເຂົ້າໜຽວມື້ໃດກະໄປຊື້ເອົາ 10,000 ກີບເນາະ 10,000 ກີບ ກະເຫຼືອເຟືອຊີ້ນະເນາະ. ກະເລີຍວ່າບໍ່ໄດ້ໜຶ້ງເຂົ້າກິນ ມີແຕ່ຫຸງເອົາ. ນີ້ ກິນເຂົ້າ ກິນເຂົ້າແບບຄົນລາວ. ແລ້ວກະນ້ອງລີເອງຊື້ອັນນີ້ມານຳ ອົ່ວ ອົ່ວແບບນີ້ເນາະ ຊິ້ນລະ 10,000 ກີບ. ບ່ອນທີ່ນ້ອງລີຢູ່ນີ້ນະທຸກຄົນ ໂຊກດີ ຕອນແລງນະ ເຂົາເຈົ້າຊິເຮັດຂອງກິນມາຂາຍ ແລ້ວລາຄາແຕ່ລະຢ່າງນະ ເຂົາເຈົ້າກໍບໍ່ໄດ້ຂາຍແພງເນາະ ຂາຍແບບຊິ້ນລະ 10,000 ກີບຈັ່ງຊີ້ນະທຸກຄົນ. ມັນກໍເລີຍວ່າມັນດີເນາະ ກໍເລີຍວ່າດີ. ຢູ່ຄົນດຽວ ຖ້າສົມມຸດຊິແຕ່ງກິນຊີ້ນະ ໂອ້ ແຕ່ງແລ້ວເຮົາບໍ່ໄດ້ກິນຂະໜາດນັ້ນຊີ້ນະທຸກຄົນ ກໍເລີຍວ່າຊື້ກິນເອົາສ່ວນຫຼາຍເນາະ. ແຊບ ແລ້ວຂອງກິນຢູ່ບ່ອນນີ້ນະ ແຊບ ເຂົາເຈົ້າເຮັດແຊບໆ ແລ້ວກໍເຮັດສະອາດ. ມາເດີທຸກຄົນ ກິນເຂົ້າແລງ. ມີຜູ້ໃດແດ່ທີ່ຢູ່ຄົນດຽວ ຄອມເມັນບອກນ້ອງລີແດ່ທຸກຄົນ. ຖ້າຫາກວ່າຢູ່ຄົນດຽວຢ້ານຜີບໍ່? ບໍ່ຢ້ານປານໃດເນາະ ແຕ່ວ່າມື້ວານນີ້ນະ ນ້ອງລີເອງໄປຫຼິ້ນນຳນ້ອງແຝດເນາະ ແລ້ວກະນ້ອງແຝດກະຢູ່ຄົນດຽວຄືກັນ. ນ້ອງລີເອງກະເລີຍວ່າ ຖາມເນາະ ວ່າ ອັນ ຢູ່ຄົນດຽວບໍ່ຢ້ານຫວາ ວ່າຊັ້ນ. ກະບໍ່ຢ້ານກໍ ເປັນເດີຄືບໍ່ຢ້ານ. ອ້າວ ແນວອ້າຍເຂີຍບອມຫັ້ນນະ ອ້າຍເຂີຍຢູ່ຫັ້ນນະ ເອົາອັນວ່ານກັນຜີປອບມາປູກວ່າຊັ້ນ ປູກໄວ້ໜ້າຫ້ອງເນາະ. ແຕ່ກ່ອນບອມຢູ່ກະຢູ່ກັບອ້າຍເຂີຍ ຢູ່ກັບເອື້ອຍເນາະ ແຕ່ດຽວນີ້ເພິ່ນກະຢູ່ຄົນດຽວຊີ້ນະ ແລ້ວກະເລີຍວ່າເອົາວ່ານໂຕນັ້ນປູກລະ ແລ້ວກະເລີຍວ່າບໍ່ຢ້ານວ່າຊັ້ນ. ນ້ອງລີເອງກະເລີຍແບ່ງມາເນາະ ແບ່ງເອົາມາປູກ ປ້າ ຂຶ້ນດີຂະໜາດເລີຍ ປູກມື້ດຽວນະ ທັງໆທີ່ຕັດອີ່ຫຍັງອອກເບິດແລ້ວເດ້ເນາະ ເຮັດຄືປູກຫົວຫອມບົ່ວເລີຍ ຕັດອອກເບິດລະ. ຕື່ນເຊົ້າມາ ອັນ ໃບມາຫັ້ນນະ ປົ່ງອອກມາລະ ປາດ ກະບໍ່ຄິດວ່າຊິໄວປານນັ້ນ. ດຽວຈັກໜ້ອຍຊິຖ່າຍໃຫ້ເບິ່ງເດີ ວ່ານກັນຜີປອບ ຊິເອົາມາໃຫ້ເບິ່ງ. ອັນນີ້ຄືວ່ານກັນຜີປອບທີ່ນ້ອງແຝດເນາະ ແບ່ງມາໃຫ້ນ້ອງລີເອງ ເອົາມາປູກໄວ້ໜ້າຫ້ອງວ່າຊັ້ນເນາະ. ນີ້ ແລ້ວນ້ອງລີເອງກະເລີຍວ່າເອົາມາປູກເນາະທຸກຄົນ. ນີ້ຄືປູກມື້ເຊົ້ານີ້ເອງເດີທຸກຄົນ. ເບິ່ງແມ ດິນທີ່ນ້ອງລີເອງປູກແມ່ນເປັນດິນທີ່ ອັນ ນ້ອງລີເອງຊື້ມາຈາກຮ້ານຂາຍດອກໄມ້ນະທຸກຄົນເນາະ. ເນື່ອງຈາກວ່າຢູ່ໜ້າຫ້ອງຂອງນ້ອງລີນະ ນ້ອງລີເອງປູກດອກໄມ້ໄວ້ເນາະ ເປັນຄົນມັກປູກດອກໄມ້ຊີ້ນະ ກະເລີຍວ່າປູກດອກໄມ້. ປາດ ເອົາດິນອັນນັ້ນມາປູກນະ ຂຶ້ນໄວເກີນທຸກຄົນ. ທຸກຄົນເຫັນບໍ່ ຮອຍນີ້ນະ ເປັນຮອຍທີ່ນ້ອງລີເອງຕັດເນາະ ຕັດແລ້ວກະເອົາແຕ່ຫົວແທ້ໆນີ້ເດ້ ປູກນະເນາະ. ນີ້ ຂຶ້ນມາສ່ຳນີ້ທຸກຄົນ. ປາດ ຂຶ້ນໄວຂະໜາດເລີຍ. ທຳອິດຍັງອຸກໃຈວ່າຢ້ານເອົາດິນອັນນີ້ມາປູກມັນຊິບໍ່ຂຶ້ນບໍ່ ເພາະວ່າມັນເປັນແຕ່ແບບຂີ້ແກບຊີ້ນະເນາະ ເປັນຂີ້ແກບເດ້ ບໍ່ແມ່ນດິນເດ້ນີ້ນະທຸກຄົນ. ປາກົດວ່າ ປາດ ຂຶ້ນໄວເກີນຄາດເນາະ. ຄວາມຈິງເອົາມາກັບນ້ອງແຝດນະ ເອົາມາແລ້ວນ້ອງລີເອງກະມາຖິ້ມໄວ້ຫັ້ນ ໂອ້ ດົນເຕີບນະທຸກຄົນເນາະ ຫຼາຍມື້ເຕີບ ແລ້ວກະເລີຍວ່າຫາກະມາປູກເນາະ. ປາກົດວ່າຂຶ້ນໄວປານນີ້ນີ້. ເທື່ອໜ້າເດີ ຜູ້ໃດ ຖ້າຜູ້ໃດແບບຢ້ານຊີ້ນະເນາະ ຢູ່ລາວເຮົາຊິຖື ເວລາ ອັນ ມີຖືພາຫັ້ນນະທຸກຄົນ ເວລາຜູ້ໃດທ້ອງຈັ່ງຊີ້ນະເນາະ ເພິ່ນມັກຊິເອົາອັນນີ້ແຫຼະໄປປູກໄວ້ໜ້າບ້ານ ເພາະວ່າເພິ່ນຢ້ານວ່າ ຄົນລາວເພິ່ນເຊື່ອກັນວ່າ ເວລາທ້ອງຫັ້ນນະ ເນື້ອຂອງຄົນທ້ອງຫັ້ນນະ ເນື້ອແມ່ມານຫັ້ນນະ ຊິຫອມວ່າຊັ້ນເນາະ ຊິຍົວະຍວນສິ່ງບໍ່ດີເຂົ້າມາໃກ້ຕົວຊີ້ນະເນາະ. ແລ້ວເພິ່ນກໍເລີຍນິຍົມປູກອັນນີ້ໄວ້ ແຕ່ວ່ານ້ອງລີເອງບໍ່ໄດ້ທ້ອງເດີເນາະ ແຕ່ວ່າເອົາມາປູກໄວ້ ກັນໄວ້ຊະລະເນາະທຸກຄົນ ບໍ່ຄ່ອຍເຊື່ອປານໃດ ແຕ່ວ່າກັນໄວ້ເນາະ ກັນໄວ້ເນາະ ຢູ່ຄົນດຽວເດ້ ນີ້ເດີ. ກໍຊິປະມານນີ້ແຫຼະທຸກຄົນ ສຳລັບຄລິບວິດີໂອນີ້ເນາະ ເປັນຄລິບທີ່ບໍ່ໄດ້ມີຫຍັງເລີຍ ໄຮ້ສາລະສຸດໆເນາະ. ກະດົນໆມາເຮັດຄລິບແນວນີ້ເທື່ອໜຶ່ງ ທຸກຄົນຄືຊິຄິດຮອດເນາະ. ໂອເຄ ດຽວເຈີກັນຄລິບໜ້າເດີທຸກຄົນ ບາຍບາຍ.